ອັບເດດສະພາບອາກາດປະຈຳວັນທີ 3 ທັນວາ 2025. ສະພາບອາກາດໂດຍລວມໃນທາງພາກເໜືອອາກາດໜາວເຢັນໃນຕອນທ່ຽງຄືນຫາເຊົ້າ. ພາກກາງ ແລະ ພາກໃຕ້ນີ້ອາກາດອົບອຸ່ນຫາຮ້ອນເນາະ. ມາເບິ່ງທາງພາກເໜືອນີ້ ທ່ຽງຄືນຫາເຊົ້າຢູ່ທີ່ 12 ຫາ 14 ອົງສາ, ໃນຕອນທ່ຽງຢູ່ທີ່ 21 ຫາ 25 ອົງສາ. ສ່ວນຢູ່ທາງຕອນໃຕ້ຂອງແຂວງໄຊຍະບູລີນີ້ ອຸນຫະພູມຈະສູງຂຶ້ນກວ່າໝູ່ຂອງພາກ. ພາກເໜືອນີ້ຈະມີຝົນຕົກໃນຕອນທ່ຽງເດີ, ໂດຍສະເພາະແມ່ນຢູ່ແຂວງຫົວພັນ ຕົກໃນລະດັບຄ່ອຍໆ. ຈະຕົກນີ້ຢູ່ທາງຊຳເໜືອ ຊຳໃຕ້ ສົບເບົາ ຕົກໃນລະດັບຄ່ອຍ. ມາເບິ່ງທາງພາກກາງນີ້ ອຸນຫະພູມໃນຕອນທ່ຽງຄືນຫາເຊົ້າຢູ່ທີ່ 18 ຫາ 22 ອົງສາ, ຕອນທ່ຽງຢູ່ທີ່ 26 ຫາ 30 ອົງສາ. ສ່ວນຢູ່ລຽບຕາມຊາຍແດນລາວຫວຽດນາມນີ້ ອາກາດຈະເຢັນ ແລະ ມີຝົນຕົກໃນລະດັບຄ່ອຍໆ ໃນຕອນສວຍຫາທ່ຽງຄືນ ຈົນຮອດມື້ຖັດໄປ. ແລະ ກໍຈະມີລົມໃນລະດັບປານກາງຢູ່ແຂວງບໍລິຄຳໄຊ, ຄຳມ່ວນ ແລະ ລົມພັດແຮງນີ້ຢູ່ແຂວງສະຫວັນນະເຂດ. ມາເບິ່ງທາງພາກໃຕ້. ທາງພາກໃຕ້ນີ້ ອຸນຫະພູມທ່ຽງຄືນຫາເຊົ້າຢູ່ທີ່ 20 ຫາ 22 ອົງສາ, ຕອນທ່ຽງຢູ່ທີ່ 26 ຫາ 30 ອົງສາ. ເຂດປາກຊ່ອງ, ກະລຶມ, ດາກຈຶງ, ຕາໂອ້ຍ, ສະໝວຍ ອາກາດເຢັນເນາະ. ທ່ຽງຄືນຫາເຊົ້ານີ້ຢູ່ທີ່ 18 ຫາ 20 ອົງສາ, ຕອນທ່ຽງຢູ່ທີ່ 20 ຫາ 22 ອົງສາ. ພາກໃຕ້ນີ້ຈະມີຝົນ ແລະ ກໍຟ້າຮ້ອງເນາະ ໃນຕອນບ່າຍຫາຄ່ຳ ຢູ່ແຂວງຈຳປາສັກ, ອັດຕະປື, ເຊກອງ. ສ່ວນແຂວງສາລະວັນນີ້ຈະມີຝົນນີ້ຢູ່ຕາໂອ້ຍ, ສະໝວຍ ແລ້ວກໍຈະມີລົມໃນລະດັບຄ່ອຍຫາປານກາງນີ້ຢູ່ແຂວງອັດຕະປື ແລ້ວກໍແຂວງຈຳປາສັກ, ແຂວງເຊກອງເນາະ ແລະ ມີລົມພັດແຮງນີ້ຢູ່ແຂວງສາລະວັນ ແລະ ເມືອງດາກຈຶງຂອງແຂວງເຊກອງ.